ນີ້ເຮົາກະຊິໄປວຽກເນາະ ຊິແວ່ວັດອັນນ່າ ໜອງນ້ຳຈັນເລີຍເນາະພີ່ນ້ອງ. ໄປຕິດຕາມກັນເນາະພີ່ນ້ອງເນາະ ບໍ່ວ່າແຕ່ ໄປຕາມກັນເລີຍ. ເຮົາກຳລັງເຂົ້າຢູ່ຮ້ານຄ້າເນາະພີ່ນ້ອງເນາະ ໄປຫາຊື້ຂອງ ແລ້ວກະຊິໃຫ້ລີງຢູ່ວັດ. ໄປສອງຄົນພີ່ນ້ອງເອີຍ ນີ້ ພາໄປ. ເພິ່ນຊິໄປເບິ່ງດິນເນາະພີ່ນ້ອງເນາະ ຈັກຊິໄດ້ຫຼືບໍ່ ໄປເບິ່ງດິນ ເພິ່ນຊິຊື້ດິນ. ໄປຕິດຕາມກັນພີ່ນ້ອງ ຮອດແລ້ວຈັ່ງຊິ ກຳລັງຊິອອກລົດເນາະ ອອກເດີນທາງ ໄປສອງຄົນ ໄປ. ຄລິບເຮົາມາຮອດນີ້ ມາສ່ຳນີ້ກ່ອນເນາະ ແລ້ວເຮົາຊິຖ່າຍຮອດຈັ່ງຖ່າຍເອົາຄລິບກ່ອນ. ພີ່ນ້ອງເອີຍ ມານີ້ກະເກືອບຊົ່ວໂມງແລ້ວພີ່ນ້ອງເອີຍ ມາພີ້ເນາະ ຖືວ່າອັນນີ້ພວກຊາວບ້ານເພິ່ນມາແຕ່ຫາກິນເນາະ. ແຄມທາງເນາະ ທາງກະຍາກ ຍາກ ມີແຕ່ຄຸ້ມພີ່ນ້ອງເອີຍ ແຕ່ໃຄແຕ່ມາຍາມແລ້ງ ຄັນວ່າຍາມຝົນນີ້ ໂອ້ຍ ອັນຕະລາຍພີ່ນ້ອງ ຖືວ່າໄປບໍ່ໄດ້ທາງ ແຕ່ວ່າເຮົາມາຍາມນີ້ຖືວ່າທຳມະດາພີ່ນ້ອງເອີຍ. ອັນນີ້ຖືວ່າເຮົາມາກາຍບ້ານທວດແລ້ວເນາະພີ່ນ້ອງເນາະ ບ້ານທວດ ໃກ້ແຖວບ້ານ ເຂດບ້ານທວດ ບ້ານຕາແລວນີ້ເນາະພີ່ນ້ອງ. ນີ້ມາພໍ້ ປາໂຕ ເບິ່ງ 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 ປາໂຕ ນີ້ ໂອ້ ເຮົາກໍບໍ່ໄດ້ເພເລື່ອງນ້ອງໂທລະສັບນີ້ ລອດ ຢູ່ດີ ນີ້ກະຮອດນີ້ຖືວ່າຮອດຈຸດໝາຍປາຍທາງເນາະພີ່ນ້ອງເນາະ ຖືວ່າດິນທີ່ລາວຊື້ເນາະ ທັງໝົດຄວາມກວ້າງເນາະ ແມ່ນວ່າ 5 ເຮັກຕາພຸ້ນແຫຼະ. ເປັນແນວໃດອັນນ່າ ເຈົ້າຂອງດິນ ພູມໃຈຢູ່ບໍ່? ໄປຖ່າຍຢູ່ທາງໃດ? ຖ່າຍອັນ ທຳ ຍັງເຂົາເລາະເບິດ ກີ້ນີ້ເຂົາໄດ້ບັກຫຼາຍໆ ເຂົາອີ່ແມ່ເຮົາໄດ້ ແລ້ວຖ້າ ອັນນີ້ເຈົ້າຂອງດິນນີ້ເນາະ ເລາະຕາມດິນເພິ່ນ ເພິ່ນໝາຍດິນຂອງເພິ່ນ. ໂອ້ ຄານນີ້ບໍ່? ເຢຍ ແຕ່ນີ້ລົງໄປ ໄປໃສນີ້? ໄປພຸ້ນແຫຼະ. ເຮາະ ອັນນີ້ຫຼັກແດນບໍ່? ຮອດນີ້ບໍ່ຫຼັກແດນ? ແຕ່ວ່າໄປເທິງພຸ້ນເນາະ. ເອີ ເລາະນຳກັນພີ່ນ້ອງເຮົາໄປ ໄປເບິ່ງເນາະ ຢ້ານວ່າມີຄົນມາຈັບຈອງ. ເອີ ໄປທາງພຸ້ນ ໄປພຸ້ນ. ເອີ ນີ້ເຫັນບໍ່ ເຂົາໝາຍ ໂອ້ຍ ຂ້ອຍ ແຕ່ກໍ ເຮົາເຂົ້າກູເກີນບໍ່ໄດ້ ລະບໍ່ມີສັນຍານແບບດຽວຢູ່ກັບ ບໍ່ໄດ້ເຂົ້າ ບໍ່ໄດ້ເຂົ້າກູເກີນນະ ເຂົ້າອັນນ່າ ເພລສະໂຕເອົາ ໄປໂຫຼດ. ເອີ ເຂົ້າເພລສະໂຕແລ້ວໂຫຼດນະ ຕອນວ່າວັດເຮົາຊິຈຳໃຊ້ງານຫັ້ນນະ. ໃຊ້ງານກໍໃຊ້ໂປຣແກຣມມັນນັ້ນແຫຼະ ຊິໃຊ້ຫຍັງກໍກູເກີນ. ເອົ້າ ກໍກູເກີນແມັບເຮົາມີກູເກີນ. ຂ້ອຍເຄີຍໃຊ້ນະ ຕອນນັ້ນຄັກຢູ່ ສະບາຍ. ເອີ ໄມ້ດົງ. ມັນເປັນໄມ້ດົງໄມ້ຫຍັງ ເຮັດຫຼັກຄອກຫຼັກຮົ້ວມັນສະບາຍ. ແຕ່ວ່າມັນອັນນັ້ນບໍ່ ເຈົ້າລັອກຄໍແລ້ວບໍ່ໂທລະສັບ ອັນນັ້ນລົດ? ບໍ່. ຄົນຫຼາຍອັນຕະລາຍເດ້. ບໍ່ມີບໍ່? ບໍ່ເຄີຍມີປະຫວັດຕິ? ໂອ້ຍ ຫຳບ້ານເຂົາ ເອົາໄປຈອດບົນລົດໄຖກໍຢູ່ບໍ່? ຢ່າແລະ ປະແລະ ກະເທີນ ຈັ່ງນັ້ນກໍອອກມາແຫຼະ ໄປເລາະດິນເຈົ້າຊື່ໆ ເພາະວ່າເປັນດົງງາມ ທາງໄຮ່ເຮັດໄຮ່ນະ ໂອ້ ຄືຊິຄັກ ເຂົ້າຄືຊິງາມ. ຊຸມຂ້ອຍທາງໄຮ່ເຮັດແນວນີ້ແຫຼະ ດົງອັນນີ້ແບບນີ້ ດົງແບບນີ້ແຫຼະງາມ. ແຕ່ມັນບັດໄມ້ໃຫຍ່ ອັນນີ້ມັນບໍ່ມີໄມ້ໃຫຍ່. ບໍ່ ໄມ້ຊ່ຳນີ້ແຫຼະ ກໍແຮງງາມແລ້ວໄມ້ນີ້ ມັນທາງລົມໆ ເຮົາກໍມັນປະໃຫ້ມັນຕາຍປະມານເດືອນສອງເດືອນ ເຮົາຈັ່ງຈູດ. ໂອ້ ພຸ້ນແຫຼະ ມັນບໍ່ມີໄມ້ເກີດໃໝ່ນະ ມັນມີໄມ້ເກີດໃໝ່ ແທ້ບໍ່? ອີງຕາມ ອີງຕາມຜູ້ໝູ່ປອກໝູ່ປາ ອີງຕາມຜູ້ມາ. ຂຶ້ນເລີຍ ຂຶ້ນພຸ້ນເລີຍ ຢ່າເອົາມາໂປະ. ເຫັດຂົມຕິເຂົາເກັບກິນນີ້ກໍ ເຫັດຖ່ານ ເຫັດຖ່ານບໍ່? ມາພໍ້ພວກອັນນ່າ ພວກຊາວບ້ານ ວິຖີຊາວບ້ານຫາຢູ່ຫາກິນເນາະ ແຖວບ້ານນອກຄອກນາ ກະຄືຫາເຫັດຫາປວກຫັ້ນແຫຼະ ພໍໄດ້ແກ້ໄຂໃນຄອບຄົວ ເພື່ອຢູ່ລອດພີ່ນ້ອງເອີຍ. ກໍຂໍອະນຸຍາດຖ່າຍນຳ ຂໍອະນຸຍາດຖ່າຍນຳເຂົາ ທີນີ້ເຂົາກໍໄດ້ເຫັດຫຼາຍ ຫຼາຍເຕີບນະພີ່ນ້ອງ. ແຕ່ວ່າເຮົາຫາເຫັດຍັງບໍ່ໄດ້. ກັບມາຮອດທາງໃຫຍ່ເນາະ ຮອດບ້ານລຳຍອງເນາະ ບ້ານຫຍັງ ເສັ້ນທາງປະມານນີ້ແຫຼະພີ່ນ້ອງເອີຍ ຂອບເຂດບ້ານທວດພີ່ນ້ອງເອີຍ. ຮຽນ ຕຶກສອງຊັ້ນ ແລ້ວໄປໂຮງຮຽນຫຍັງ ມັດທະຍົມເລີຍ ມັດທະຍົມສົມບູນ ມັດທະຍົມເນາະ ມັດທະຍົມສົມບູນ ຕຶກສອງຊັ້ນ ໄປ ໂຮງຮຽນບ້ານທວດ. ທີ່ວ່າຮອດບ້ານດົງລີງເລີຍ ດົງລີງທີ່ວ່າຊິເຂົ້າວັດ ນີ້ ວັດໜອງນ້ຳຈັນພີ່ນ້ອງ. ໄປຂໍພອນນຳເພິ່ນເນາະພີ່ນ້ອງ ວ່າງເວລາວ່າງ ໃຊ້ເວລາວ່າງມາຂໍພອນ ວັດທີ່ສັກສິດ. ຖືວ່າວັດໜຶ່ງໄປ ວັດໜຶ່ງທີ່ຊຸມຊົນເຄົາລົບນັບຖື ເຮົາກໍບໍ່ຕ້ອງລົບຫຼູ່ເພິ່ນເດີ. ມາຮອດນີ້ຖືວ່າເຮົາຮອດອັນນ່າ ໜ້າວັດເນາະພີ່ນ້ອງ ເຮົາກໍຊິເຂົ້າໄປເລາະທາງໃນເນາະ ແຕ່ວ່າເພິ່ນບໍ່ໃຫ້ໃສ່ເກີບໄປ ເຮົາຕ້ອງປົດຖອດເກີບອອກພີ່ນ້ອງ. ມາກັບທີມງານສອງຄົນ ໄປຮັບຊົມກັນເລີຍໄປພີ່ນ້ອງ. ມາພີ້ ເຊົາເມື່ອຍບໍ່ ຫຼືວ່າໄປເອົາ ແມ່ນຄືເຂົາເອົາຫຍັງ ໃບນັ້ນໄປບໍ່? ໄປເອົາບໍ່ ໃບສ່ຽງສີ ບໍ່ເອົາເນາະ. ຮອດ ເມື່ອຍພີ່ນ້ອງ ພັກຜ່ອນເດີ. ຖືວ່າຮອດ ຈັກໜ້ອຍເຮົາຊິໄປເກືອປາເນາະພີ່ນ້ອງເນາະ. ໄປຮັບຊົມກັນເລີຍ ເພາະວ່າຍັງຊິໄປພາກນັ້ນ ພາກນ້ອງພາກນັ້ນເນາະພີ່ນ້ອງ. ເຮົາຍັງຊິຂ້າມຂົວໂຕນີ້ໄປ ໄປຈູດທູບຈູດທຽນໄປທາງພຸ້ນແຫຼະພີ່ນ້ອງ. ແລ້ວກໍຈະໄປຫາເລາະຮູບກອງຢູ່ທາງນີ້ ຮູບກອງມັນຢູ່ນີ້ເນາະພີ່ນ້ອງເນາະ. ວັດນີ້ຖືວ່າໃຫຍ່ເຕີບພີ່ນ້ອງ ວັດໜຶ່ງທີ່ເຄົາລົບນັບຖື. ວັດແຫ່ງນີ້ຖືວ່າສັກສິດ. ເປັນແນວໃດ ມານີ້ເປັນແນວໃດ ມ່ວນຢູ່ບໍ່? ສຸດເຢັນເນາະພີ່ນ້ອງ. ຮາໂລ ຢ່າລົມກັນລູກ ພີ່ນ້ອງເນາະ. ຖືວ່າຄລິບເຮົາມາຮອດນີ້ຖືວ່າ ຄລິບເຮົາມາຮອດນີ້ຖືວ່າຈົບລົງແລ້ວເນາະພີ່ນ້ອງ. ມີຫຍັງກໍອວຍພອນທາງ FC ເນາະ ໃຫ້ ມາວັດ ຈົ່ງມີສຸຂະພາບແຂງແຮງ ວັດໜອງລຳຈັນ ສ່ວນຕົວ ແລະ ຄອບຄົວເນາະພີ່ນ້ອງເນາະ. ເຮົາກໍມາຖືວ່າຄລິບເຮົາຖືວ່າສຳເລັດ ມາຖ່າຍຄລິບ. ເອົາ ຝາກກົດໄລກົດແຊນຳເດີ ທາງ FC ເດີ.